ມາ ວາບ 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 ມາແຕ່ໃສເດ້. ໄອ້ນ້ອງຂຶ້ນລໍ້ອີກອັນນີ້. ມາພີ້ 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 ມາຫານ້າບ່າວກັນມາ. ລະວັງລົ້ມ ລະວັງລົ້ມ. ມີແຕ່ຊື້ຕໍ່ເພິ່ນມາບໍ່ ຂອງທີ່ເອົາມາ ຊື້ຕໍ່ ບໍ່ໄດ້ຫາເອງ. ປະມານ 600,000 700,000 ນີ້ແຫຼະ ຊື້ຕໍ່ມາ. ນີ້ ຊ່ອຍແລ້ວກໍໄປຊື້ມາໃໝ່. ເພິ່ນ ຊ່ອຍມື້ວານນັ້ນເດ້. ໂດຍ ໂດຍ ຊ່ອຍ. ເອົາ ຄັນຊັ້ນແລ້ວກໍເຮົາກໍຊິອຸດໜູນຊ່ວຍ. ໂດຍ. ແຕ່ວ່າມັນຫຼາຍໂພດເລີຍ ມັນ ປົນກັນ ກິນບໍ່ເບິດ. ແຖມໜ່ວຍໃຫຍ່. ໂອ້ ຄືເອົາໜ່ວຍໃຫຍ່ແທ້ລະ. ເອົາໜ່ວຍນ້ອຍລະລູກແຖມ. ເຈົ້າລຸບໄດ້. ໜ່ວຍນ້ອຍໜ່ວຍໜຶ່ງ ແຖມກັບໜ່ວຍໃຫຍ່. ປົກກະຕິເດັກນ້ອຍເພິ່ນອາຍເດ້ຊັ້ນເນາະ. ໂອ້ ອາຍເດ້ ບໍ່ກ້າ. ຂະໜາດເຮົາຍັງກ້າໄປຄົນດຽວ. ບໍ່ ເຈົ້າກ້າໄປຂາຍຄົນດຽວບໍ່ລະ? ຂາຍຄົນດຽວກໍກ້າບໍ່? ເກັ່ງໄດ໋ຜູ້ນີ້ນະ. ອໍ ເຮັດມາໄດ້ໝົດທຸກຢ່າງ. ຄິດວ່າຊິໄປຂາຍຄົນດຽວ ໄປໝົດເລີຍ. ໂດຍ ຂາຍດອກໄມ້. ເອົາ ນ້າບ່າວຊ່ອຍ 100,000 ເລີຍເດີ. ຂອບໃຈ. ເຮັດໄດ້ ເອົາ ໂດຍ ໂດຍ ຕົກນຳນະແມ່. ຂອບໃຈ. ເອົາ ເປີດພາບມາບັດນີ້ເຮົາກະມາເສັ້ນທາງໃນເນາະ ຢູ່ ໂດຍ ເຂດເຊໂນນີ້ແຫຼະພີ່ນ້ອງເນາະ. ພໍດີກະມາກັນສອງຄົນຄືເກົ່າເນາະ. ສະບາຍດີເດີ. ເອົາ ກາບທັກທາຍສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ພໍດີເຮົາເຫັນນ້ອງຄົນເກົ່າມື້ວານນີ້ເນາະ ທີ່ວ່າອັນເບົາໄລເນາະ ເພິ່ນຊຸກລໍ້ມາ ວາບ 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 ມາແຕ່ໃສເດ້ນີ້ນະ. ໄອ້ນ້ອງຂຶ້ນລໍ້ອີກອັນນີ້. ມາພີ້ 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 ມາຫານ້າບ່າວກັນມາ. ລະວັງລົ້ມ ລະວັງລົ້ມ. ໂທ້ ນ້ອງຂີ່ລໍ້ມາ. ອີຫຍັງອັນນີ້ນະ? ວ່າອີຫຍັງອັນນີ້? ອັນນີ້ອີຫຍັງອັນນີ້? ບໍ່ຮູ້. ອັນນີ້ອີຫຍັງອັນນີ້ຊະ? ພຸງ. ໂອ້ ໂອ້ ໂອເຄ ໂອເຄ. ລົງ ລົງ ລົງ. ອຸ້ມນ້ອງລົງ ອຸ້ມນ້ອງລົງ. ອຶບ ອຶບ ອຶບ. ໂອ້ຍ ໂອ້ ນ້ອງກໍບັກໃຫຍ່. ເອົາ ສະບາຍດີເດີ. ໂດຍ ໄປນຳກັນ. ໂດຍ ສະບາຍດີລະ. ນົບມືສະບາຍດີ ນົບມືສະບາຍດີ ສະບາຍດີ ສະບາຍດີ. ໂອ້ ມາແຕ່ຂາຍເຄື່ອງບໍ່? ໂດຍ. ເບິດແລ້ວ ເບິດແລ້ວ ກ້ຽງມື້ນີ້. ອໍ ເຄື່ອງໜ້ອຍຫຼືເຄື່ອງຫຼາຍ? ເຄື່ອງກໍຫຼາຍ ຫຼາຍຢູ່. ໄດ້ກຳໄລເທົ່າໃດມື້ນີ້? ໄດ້ກຳໄລປະມານ 500,000. ກຳໄລ 500,000. ໂອ້ ຊື້ເຄື່ອງປະມານ 600,000 ນັ້ນແຫຼະ. ຊື້ເຄື່ອງ 600,000 ກຳໄລ 500,000. ໂອ້ ໂອ້ ຫຼາຍອີ່ຫຼີເນາະ. ອັນນີ້ໃໝ່ລະ. ກຳໄລ ກິນເຂົ້າແລ້ວ ພາກັນກິນເຂົ້າໝົດແລ້ວ. ກິນແລ້ວ. 600,000 500,000. ໂອ້ ເຮືອນເຈົ້າທາງໃດຫາ? ອ້າຍມາຈອດຖ້າເຈົ້າ ບໍ່ ຊິເຂົ້າໄປເຮືອນເຈົ້າ ຍັງບໍ່ຮູ້ເຮືອນເຈົ້າ. ພໍດີ. ໂອ້ ທາງພຸ້ນ. ໄກເຕີບບໍ່? ກະບໍ່ໄກນະ. ຢູ່ທາງໃນບໍ່? ບໍ່ແມ່ນເຂົ້າໄປເບິ່ງເຮືອນເພິ່ນບໍ່? ໄດ້ ໄດ້ ດຽວໄປເບິ່ງເຮືອນເພິ່ນ. ພານ້າບ່າວນີ້ເຂົ້າໄປເບິ່ງເຮືອນ ເພາະວ່າ ໂດຍ ເຫັນແຕ່ເບົາລີນະ ເຂົ້າໄປເບິ່ງ ບ່າວເມກເພິ່ນເຂົ້າໄປເບິ່ງ. ມີແຕ່ເຈົ້າເຂົ້າໄປເບິ່ງເຮືອນນ້ອງເພິ່ນແຫຼະ. ໂດຍ ໂດຍ ດຽວ ຊິອອກໄປຊື້ຂະໜົມ. ໂອເຄ ໂອເຄ ໂດຍ ດຽວໄປຢ້ຽມຢາມຖາມຂ່າວ. ແຕ່ວ່າເຄື່ອງເບິດແລ້ວບໍ່? ເຄື່ອງຍັງຢູ່ໃນເຮືອນ. ໄປ ໄປ ໄປເບິ່ງ. ໂອ້ ມາຫາມີແນວອຸດໜູນຊ່ວຍ. ໄປ ໄປລະ ໄປ. ເອົາ ເອົານ້ຳກິນໃຫ້ແມ່. ມີບໍ່? ເອົານ້ຳກິນເຮົາແຫຼະ. ບໍ່ເປັນຫຍັງ ຈັກໜ້ອຍຈະມາ. ສະບາຍດີເດີພີ່ນ້ອງເນາະ. ໂດຍ ໂດຍ. ໄປ ມີແຕ່ພານ້າບ່າວໄປເຂົ້າໃນເຮືອນ. ໄປ ນ້າບ່າວເຂົ້າໄດ້ຢູ່. ເຂົ້າໄດ້ ເຂົ້າໄດ້. ໄປ ໄປ ໄປ. ໄປຂາຍທຸກມື້ບໍ່ນ້ອງ? ບາງມື້ກໍໄປຂາຍ ບາງມື້ກໍບໍ່ໄປຂາຍ. ອໍ ບາງມື້ເມື່ອຍ ເມື່ອຍກໍພັກ ພັກຜ່ອນເນາະ. ພັກ. ມີແຕ່ຊື້ຕໍ່ເພິ່ນມາບໍ່ ຂອງທີ່ເອົາມາ? ຊື້ຕໍ່. ບໍ່ໄດ້ຫາເອງ. ປະມານ 600,000 700,000 ນີ້ແຫຼະ ຊື້ຕໍ່ມາ. ໄປຂາຍນີ້ໄປຮອດຕະຫຼາດບໍ່ ຫຼືໄປ ໄປຮອດຕະຫຼາດ. ເພາະວ່າ ເອົາແຕ່ບາງສ່ວນມາຂາຍ. ອໍ ບາງສ່ວນກໍເກັບໄວ້. ໂດຍ ໂດຍ ຜູ້ໃດອັນນັ້ນ ນ້ອງບໍ່? ທາງເຂົ້າເຮືອນນ້ອງ ແຕ່ວ່າເສັ້ນທາງນີ້ກໍຕໍ່ຈາກຫຼັງຕະຫຼາດ ຕະຫຼາດເຊໂນເນາະ ຕະຫຼາດເຊົ້າ. ຂາຍເຄື່ອງ ເປັນຄົນຂະຫຍັນເນາະ ສອງອ້າຍນ້ອງເພິ່ນ. ຢູ່ທົ່ງໄຮ່ທົ່ງນາ. ໃສ ຫຼັງນີ້ບໍ່? ເຂົ້າມາປະມານ 40-50 ແມັດເນາະ. ນີ້ບໍ່? ນີ້ຫຼັງນີ້ແຫຼະ. ຮອດແລ້ວບັດນີ້. ນີ້ເນາະ ນີ້ພີ່ນ້ອງເອີຍ ເຮືອນລາວ. ອັນນີ້ເຮືອນລາວເນາະ. ເຮືອນ ເຮືອນເຈົ້າບໍ່? ສະບາຍດີເດີ. ປູກເປັນອັນຂອງເຮົານີ້ແຫຼະ. ເລາະທຳມາຫາກິນ. ອັນນີ້ເນາະ ຢູ່ຈັກຄົນ? ຢູ່ຫ້າຫົກຄົນ. ຫ້າຫົກຄົນ. ອໍ ທັງລູກທັງຫຼານ. ອັນນັ້ນເປັນພໍ່ເຈົ້າບໍ່? ເປັນນ້າບ່າວ. ນ້າບ່າວ. ໂອ້ ເຈົ້າຢູ່ກັບນ້າບ່າວ. ໂດຍ. ອັນນີ້ກໍນ້ອງແທ້ໆບໍ່? ບໍ່ແມ່ນນ້ອງ ອັນນີ້ກໍຫຼານ. ຫຼານເຮືອນເອງ. ຫຼານ. ຫຼານລູກເພິ່ນຢູ່ເຮືອນນັ້ນ. ອໍ ເພິ່ນມາຢູ່ນີ້. ນ້ອງຄົນນີ້. ເພິ່ນໄປທາງໃດເບິດນີ້? ເພິ່ນລົງເຮັດວຽກ. ອໍ ເພິ່ນຫົດຜັກບໍ່? ປູກຜັກປູກຫຍັງ? ກຽມໄປຂາຍມື້ອື່ນນີ້. ໂອ້ ຂາຍອັນນີ້ພ້ອມບໍ່? ເພິ່ນຂາຍເປັນກິໂລບໍ່? ບໍ່ ເປັນຊໍ່. ຊ່ວງນີ້ມັນກໍອຶດແດ່ດອກໄມ້ ຊ່ວງຝົນ. ໂດຍ. ເພິ່ນປູກຢູ່ຫຼັງບ້ານນີ້ບໍ່? ຊ່ວງຍາມແລ້ງຮຸ່ງເຕັມເລີຍ ຍາມແລ້ງ. ໂອ້ ຍາມນີ້ມັນກໍນັ້ນເປື່ອຍຝົນ ມັນບໍ່ງາມເນາະ. ເຮັດຫຼາຍຢ່າງ ຫຼາຍຢ່າງ. ວ່າແຕ່ ຂາຍນຳ ວ່າແຕ່ຂາຍໄດ້ເນາະ. ຄັກຢູ່ເນາະ ຢູ່ນີ້ມັນກະເໝາະສົມ. ມັນເປັນຮ່ອງນ້ຳບໍ່ຢູ່ລຸ່ມ? ແມ່ນ. ອໍ ມັນກໍໝາກຄືກັນ. ເຫັນນ້ອງເພິ່ນໄປຂາຍເຄື່ອງຄູ່ມື້ນີ້ ໂອ້ ກໍເລີຍເຂົ້າມາ. ມື້ເຂົ້າໄປມື້ ກຽມແລ້ວບໍ່ ມື້ອື່ນຂາຍຫຍັງ? ໄປຊື້ຕອນໃດນ້ອງ? ກຽມກັບ ໄປຊື້ຫວ່າງເຊົ້າ. ໄປຊື້ ຕົວຢ່າງວ່າຊິຂາຍມື້ອື່ນນີ້ ເຮົາຕ້ອງໄປຊື້ຕອນໃດ? ໄປຊື້ ມີດອກໄມ້ນີ້ ມີດອກໄມ້. ຕົວຢ່າງວ່າເຮົາຊິໄປຮັບຂອງເພິ່ນ ເພິ່ນມາສົ່ງແຕ່ເຊົ້າບໍ່ ຫຼືວ່າເຮົາໄປເອົາຢູ່ໃສ? ໄປເອົາເອງ ໄປເອົາຢູ່ຕະຫຼາດ. ອໍ ໄປເອົາຢູ່ຕະຫຼາດ ຕະຫຼາດ ໂດຍ ເຊົ້າເຮົານີ້ບໍ່? ໂດຍ. ແລ້ວກໍສຸກໄປຂາຍຕໍ່ຊີ້ບໍ່? ແມ່ນ. ບາງເທື່ອກໍໄປເອົາຢູ່ຄຳເຖົ້າ. ເອົາທາງໃດ? ຄຳເຖົ້າ ຢູ່ທາງໃດ? ທາງແຖວຊຸຍ. ໂອ້ ໄປຮັບມາ. ໂດຍ. ໄກເຕີບເດ້ເນາະ. ໄກ. ບັດເຈົ້າເລາະຂາຍ ເລາະໄປໄກບໍ່? ຈັກກິໂລ? ແຖວນະ ແຖວຄຸ້ມຫົກ. ແຖວຄຸ້ມຫົກ. ອໍ ໂອ້ ຂາຍເບິດທຸກມື້ບໍ່? ບາງມື້ກະໝົດແດ່ ບາງມື້ກະບໍ່ໝົດ. ບາງມື້ໂຊກດີກະຂາຍເບິດເນາະ ຄືມື້ນີ້ກະຂາຍເບິດ. ມື້ວານນີ້ກະບໍ່ລີເນາະ ມາຊ່ອຍ. ໂດຍ. ກະພໍດີຂາຍເບິດ. ເປັດໄກ່ ເປັດໄກ່ກະລ້ຽງຂາຍບໍ່? ເປັດໄກ່ກະກິນແດ່ຂາຍນຳ. ເອີ ເປັດຫຼາຍໆແດ່ ຕາຍພາກເບິດ. ລ້ຽງໄວ້ຫຼາຍ ບາງທີກະພະຍາດເຂົ້າເນາະ ມັນກະຕາຍ. ພະຍາດເຂົ້າ. ຄັນມັນຫຼາຍກະພໍໄດ້ຂາຍ ອຸດົມສົມບູນດີ. ພະຍາດເຂົ້າກະບໍ່ທັນຂາຍ. ຍາມນີ້ບໍ່ມັນເຂົ້າ? ຍາມຝົນບໍ່? ຕອນລົງນານະ ຈ່າຍໄປ. ເອີ ທີ່ຄືຜູ້ລ້ຽງ. ຕາຍເບິດ ເຮົາບໍ່ຢາກລ້ຽງຊ້ຳ. ແມ່ນແຫຼະ ເຮົາລ້ຽງພໍດີງາມໂພດ. ອັນນີ້ລູກຕົວນ້ອຍມັນ ຕາຍເບິດນີ້. ມັນຕົວໃຫຍ່ ແນວມັນບັກໃຫຍ່ໃຫຍ່. ເອີ ກຳລັງປົງຂົນ ປົງປີກ. ໃສເຈົ້າວ່າຍັງໂຕບໍ່ທັນໄດ້ຂາຍມີຫຍັງນີ້? ພານ້າບ່າວເບິ່ງ. ໃນ ຢູ່ໃນບໍ່? ນີ້ທາງໃນພີ້. ໂອ້ ຂໍອະນຸຍາດເດີ ເຂົ້າໄດ້ບໍ່? ໄດ້. ໂອ້ ພີ້ເປັນສາງຢູ່. ມາມື້ເຊົ້ານີ້. ນີ້ ຊ່ອຍແລ້ວກໍໄປຊື້ມາໃໝ່. ເພິ່ນ ຊ່ອຍມື້ວານນີ້ເດ້. ໂດຍ ໂດຍ. ຊ່ອຍ ບໍ່ໄດ້ເງິນແລ້ວ ໄປຊື້ມາໃໝ່ບາດນີ້. ໂອ້ ເອົາມາໝູນ. ແມ່ນ ເງິນໝູນເງິນ. ເອົາມາໝູນໃໝ່ ຊ່ອຍເນາະ ເດ້ ມື້ວານນີ້. ພໍດີໄດ້ທຶນນະ. ເພິ່ນໄດ້ທຶນ ເພິ່ນຊ່ອຍມື້ວານນີ້ເດ້. ອໍ ແລ້ວກໍໄປເອົາຕົວນີ້ ແລ້ວກໍເອົາຕົວນີ້ມາໝູນ ກໍໄດ້ໃຫ້ເດັກນ້ອຍສຸກໄປຂາຍ. ໂດຍ ໂດຍ. ໂດຍ ແມ່ນ ຄັນເຮົາຊິກິນເງິນໝົດກໍໝົດໄປເລີຍແລ້ວບັດນີ້. ແມ່ນແຫຼະ. ເຮົາກໍເລີຍຊື້ມາໄວ້. ໝາກອຶກັບມັນ ໄປເກັບໄວ້ ກໍໄດ້ໃຫ້ເດັກນ້ອຍສຸກ. ໂດຍ ໂດຍ. ຄັນເຮົາບໍ່ເຮັດ ວ່າຊິຈັກຊິຫາແບບໃດເນາະ. ແມ່ນນັ້ນແຫຼະ ພໍໄດ້ຊື້ກິນຊື້ຢາ. ເອົາ ຄັນຊັ້ນແລ້ວກໍເຮົາກໍຊິອຸດໜູນຊ່ວຍ. ໂດຍ. ຂາຍຈັ່ງໃດ? ຂາຍ ຂາຍໜ່ວຍຈັ່ງໃດ? ແບບໃດ? ເອົາໜ່ວຍແບບວ່າ ໂດຍ ມັນຫຍັງຫັ້ນນະ. ໂດຍ ໂດຍ. ໄດ້ບໍ່? ເຈົ້າລອງເລືອກເບິ່ງ. ໄດ້. ຈັກ ກໍເລືອກເບິ່ງ ຊັ້ນຊິເອົາ ບໍ່ຮູ້ວ່າຕົວໃດແຊບຕົວໃດຄັກ. ເອີ ເລືອກ ເລືອກເບິ່ງລະ. ເລືອກ ເລືອກ ເລືອກນະ ຕົວມັນໆ ເລືອກໃຫ້ເພິ່ນແດ່ ເອົາຕົວມັນໆນະ. ເອົາຈັກສີ່ຫ້າໜ່ວຍກໍໄດ້ ເອົາຈັກຫ້າໜ່ວຍ. ຕົວນີ້ມັນ ບໍ່ ເອົາເກັບ ເກັບໃສ່ຖົງຢາງ. ຕົວມັນ ມີແຕ່ຕົວ ມີແຕ່ຕົວນ້ອຍມັນ. ດຽວອຸດໜູນຊ່ວຍເພິ່ນ. ເອົາໜ່ວຍໃຫຍ່ລະ ເຫັນເພິ່ນດຸໝັ່ນຂະຫຍັນບໍ່? ຕົວໃຫຍ່ ຕົວໃຫຍ່ມັນກໍມັນຢູ່ ມັນບໍ່ຫຼາຍ. ກັບມັນແກ້ວຈັກໂລຈັກໃດ? ນີ້ ຢ່າຄືຟັກທອງ. ໃສ? ແກ້ວຖົງຢາງ. ເອີ ແກ້ວໂລ 15 ມັນແກ້ວ. ເອີ ເອົາໂລໜຶ່ງ ນ້ຳບ່າວ. ນ້ຳບ່າວບໍ່ຮູ້ວ່າຕົວໃດມັນແຊບ. ເດ້ ມັນ ບໍ່ ເອົາໂລໄປສັກໜ່ອຍ. ມັນໃຫຍ່ກໍເອົາບໍ່? ບໍ່ເອົາໜ່ວຍໃຫຍ່ດອກ. ອັນໜ່ວຍນີ້ມາເພິ່ນ ສອງໜ່ວຍນະ. ຟັກທອງ ໝາກຟັກທອງ ສອງສາມໜ່ວຍນີ້. ຟັກທອງ. ໃຫ້ເພິ່ນ. ເອີ ນ້ຳມັນ ນີ້ ອັນນີ້ຟັກທອງ ເອົາຟັກທອງ. ພໍແລ້ວ. ອັນນີ້ກໍເອົາເນາະ ໝາກນ້ອຍໆ ນີ້ນ້ອຍໆ ຕິດໆ. ໂອເຄ ໄດ້ແລ້ວ ໄດ້ແລ້ວ. ແຖມໃຫ້ເພິ່ນ. ແຕ່ວ່າມັນຫຼາຍໂພດເລີຍ ມັນກິນບໍ່ເບິດນະ. ມັນ ເອົາມັນຈັກໂລໜຶ່ງກໍໄດ້ນະ. ມັນສີເຫຼືອງພ້ອມ. ໃຊ່ ເອົາມັນສີເຫຼືອງບໍ່? ມີບໍ່ມັນສີເຫຼືອງ? ສີດຳກໍມີ. ເອົາສີເຫຼືອງ ປົນກັນກໍໄດ້ລະ. ເອົາ ເຮົາຈະເອົາເຫຼືອງມາກິນ. ນີ້ເດ້ ນີ້ຕິດນີ້ກ່ອນ ສະກ່ອນລູກ ຕິດເປັນໂລ ຕິດ ນີ້ໃສ່ຖົງນີ້ ເອົາໃສ່ຖົງພຸ້ນນີ້ກ່ອນ ແລ້ວເຈົ້າກໍມາຕິດຈັກໂລ. ໂອ້ ຊ່ວຍ ພໍ່ຄ້າຈັ່ງໃດເນາະ ຂາຍກໍບໍ່ເປັນ. ຊ່ວຍຄົນຂະຫຍັນ ຂະຫຍັນທຳມາຫາກິນ. ເອົາໃສ່ ຕ້ອງສະໜັບສະໜູນແບບນີ້ນະ ພີ່ນ້ອງເອີຍເນາະ. ໃສ່ຖົງ ນີ້ໃສ່ແບບຊີ້ ເປັນແບບຢ່າງທີ່ດີນະ ໃຫ້ກັບ ໄວໜຸ່ມທີ່ທຳມາຫາກິນເນາະ ຊ່ວຍເຫຼືອຄອບຄົວ ພີ່ນ້ອງ ໃຫຍ່ພຸ້ນນ້ອຍ ເຮົາກໍຕ້ອງສະໜັບສະໜູນເພິ່ນ. ມັນຢາກໃສ່ຊອງ ພໍລະ ພໍລະ ພໍ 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 ມາ ຊິເອົາໄປຕິດຊິງນີ້ ຕິດລົງເດີ ຈັກໂລ ຕົວກະຕູດບໍ່ ມັນແຊບ ແມ່ນ ເອົາຈັກຫ້າໝາກກໍໄດ້ ມັນ ດຽວມັນຫຼາຍໂພດລະ ກິນບໍ່ເບິດນະ. ໂອເຄ ແມ່ ແມ່ ແມ່ເບິ່ງ ບໍ່ໃຫຍ່ກໍໄດ້ ໃຫຍ່ນ້ອຍ ເອົາໜ່ວຍໃຫຍ່ຂຶ້ນໂລດ ໜ້ອຍໆກໍໄດ້. ຈັກໂລແມ່ຍ່າ ນີ້ຈັກໂລນີ້ ເອີ ໄດ້ແມ່ເບິ່ງໃຫ້ ນີ້ເອົາ ຈັກໂລ ໂດຍ ໂດຍ ເອົາ ພໍເນາະ ໂດຍ ໂດຍ ໄດ້ ໄດ້ ນີ້ຈັກໂລນີ້ ນີ້ເດີ ນີ້ມານີ້ກໍໂລໜຶ່ງ ນີ້ກໍສອງ ໃຫ້ເພິ່ນເອົາ 2 ໂລຊະ ເອົາມາໃສ່ເພິ່ນອີກ ໂອເຄ ໂອເຄ ເອົາມາໃສ່ເພິ່ນອີກສອງໜ່ວຍ ສອງໜ່ວຍ ຢຸດ ຢຸດ ເພິ່ນພໍ່ປະໂດນ ນີ້ ຫຍັບເຕັມ ມາ ປະ 2 ໂລບໍ່ ແມ່ຊິເບິ່ງໃຫ້ ນີ້ ນີ້ຄື 2 ໂລ 2 ໂລ ນີ້ແຖມໃຫ້ເພິ່ນນຳ ເອົາມາອີກ ແຖມອີກ ໄດ້ແລ້ວ ໄດ້ແລ້ວ ບໍ່ແຖມກໍໄດ້ ແຖມ ແຖມ ເອົາໄວ້ຂາຍ ນີ້ໝັງນີ້ ໄດ້ນະ ປາດີແຖມໄດ້ ໂອເຄ ໄປ ເອົາຊິງມາແດ່ລູກ ມື້ອື່ນກໍເອົານີ້ແລ້ວບໍ່ໄປຂາຍ ມື້ອື່ນດອກໄມ້ ມື້ອື່ນ ດອກໄມ້ ເດ້ດອກໄມ້ ມັດເທົ່າໃດດອກໄມ້ ອັນລະ 10 ອໍ ດອກດາວເຮືອງ ພີ່ນ້ອງ ດອກໄມ້ເພິ່ນເບິ່ງແດ່ດອກໄມ້ ຂາຍຫຼາຍໆຢ່າງ ໄດ້ໝົດທຸກຢ່າງ ໄປ ເດ້ ໃຜທີ່ອັນນັ້ນຢາກໄດ້ດອກໄມ້ເນາະ ໄປອຸດໜູນເດີ ໄປບູຊາ ຫຼືວ່າໄປເຮັດ ຮ້ານນ້ອຍສຸກໄປເດ້ ຄັນບັງບອກບັງເບັງເນາະ ເຫັນນຳແຄມທາງກໍຊ່ວຍອຸດໜູນນ້ອງເພິ່ນແດ່ເນາະ ກໍໃນເຂດເຊໂນເຮົານີ້ແຫຼະພີ່ນ້ອງເອີຍ. ໂອ້ຍ ເອົາມາຊິ ດອກດາວເຮືອງ ຖືໄປກໍພໍນະ ເຈົ້າບໍ່ຕ້ອງເອົາຫຼໍ່ລູກໄປດອກ ຖືໄປກໍພໍ ຂາຍມັນຂາຍກອຍ ຂາຍທຸກຢ່າງ ຂາຍທຸກຢ່າງ ໜໍ່ໝອກໜໍ່ໄມ້ ແມ່ນ ຂາຍທຸກຢ່າງ ດອກໄມ້ດອກໄມ້ໄດ້ໝົດ ດີ ດີ ດີ. ລົດເຂັນທຳມາຫາກິນເນາະ ເພິ່ນເນາະ ເທົ່າໃດບັດນີ້ ເທົ່າໃດເງິນ? ມັນ 30 30 ນີ້ແຫຼະ ເຈົ້າ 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 ມັນທາງຫຼາຍຂອງໜ້ອຍເດ້ 55 ໄລ່ເບິ່ງ ໄລ່ເບິ່ງ ໃສ່ລະ ຈະໄລ່ເບິ່ງລະ ຕົວໄລ່ເປັນບໍ່? ໝາກອຶນີ້ກໍໜ່ວຍ 15 ນະ ຈຸດ ໃສ່ເກີບ ໃສ່ເກີບ ໄລ່ເປັນບໍ່? 15 15 15 15 ແລ້ວກໍເອົາປາຍມັນມາໃສ່ບັດນີ້ ເຈົ້າກໍໄດ້ ເຈົ້າ ມາແຖມ ແຖມ ເທົ່າໃດ ເທົ່າໃດ ໄດ້ແລ້ວ ແຖມ ຍັງຊິແຖມ ບໍ່ ແຖມຄືໝາກອຶ ມັນຊິເອົາມາແຖມອີກຢູ່ ໝາກດຽວ ໝາກນີ້ ນີ້ ນີ້ ໝາກນີ້ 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 ເອົາໝາກນັ້ນ ເອົາ ໂອ້ ໃຫ້ແຖມໜ່ວຍໃຫຍ່ ໂອ້ ຄືເອົາໜ່ວຍໃຫຍ່ແທ້ລະ ເອົາໜ່ວຍນ້ອຍລະລູກແຖມ ເຈົ້າລຸບໄດ້ ເອົາໜ່ວຍນ້ອຍໜ່ວຍໜຶ່ງ ເອົາໜ່ວຍນ້ອຍ ກໍແຖມເພິ່ນໜ່ວຍໃຫຍ່ ເອົາໄວ້ຂາຍ ຂາຍເນາະ ເອົາໄປຊື້ເພິ່ນໜ່ວຍໜຶ່ງເນາະ ຊື້ໜ່ວຍນ້ອຍແຖມໜ່ວຍໃຫຍ່ ເອົາ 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 ມາ ແມ່ນຟັກທອງ ໄປວຽກເດືອນສອງເດືອນ ໂອ້ ມາ ຟັກທອງມີໝາກໜຶ່ງ ຟັກທອງມີໝາກໜຶ່ງ ເອີ ປ່ວຍບໍ່? ໂດຍ ໂດຍ 80 90 ແສນ 90 ບໍ່ຮອດແສນ 90 90 ພັນບໍ່? ໂດຍ ເອີ 90 ໂດຍ ໂດຍ ຊ່ອຍກ່ອນພີ່ນ້ອງເອີຍ ໂດຍ ໂດຍ ພໍດີເຫັນນ້ອງເພິ່ນແນວຄິດດີຫັ້ນນະເນາະ ຊ່ອຍເຫຼືອຄອບຄົວທຳມາຫາກິນເນາະ ເປັນຄົນຂະຫຍັນ ປົກກະຕິເດັກນ້ອຍເພິ່ນອາຍເດ້ຊັ້ນເນາະ ໂອ້ ອາຍແຫຼະ ບໍ່ກ້າ ຂະໜາດເຮົາ ເຮົາຍັງກ້າໄປຄົນດຽວ. ບໍ່ ເຈົ້າກ້າໄປຂາຍຄົນດຽວບໍ່ລະ? ຂາຍຄົນດຽວກໍກ້າບໍ່? ເກັ່ງໄດ໋ຜູ້ນີ້ນະ. ອໍ ເຮັດມາໄດ້ໝົດທຸກຢ່າງ. ຂີ່ລົດຖີບໄປຂາຍຄົນດຽວກໍເປັນ. ບໍ່ ຈະໄປຂາຍຫຍັງ ຂີ່ລົດຖີບໄປ? ເພິ່ນໄປຂາຍດອກໄມ້. ຂາຍດອກໄມ້. ຂີ່ລົດຖີບໄປຂາຍ ບາງມື້ມັນໜ້ອຍ. ໂດຍ ໂດຍ. ບາງມື້ໜ້ອຍເພິ່ນກໍຂີ່ລົດຖີບໄປຫາເລາະຂາຍຜູ້ດຽວ. ອ້າຍກໍບໍ່ໄດ້ໄປ. ອໍ ມື້ໃດຫຼາຍແລ້ວກໍ ອ້າຍໄປຊ່ວຍ. ແມ່ນ. ໂດຍ ໂດຍ. ແມ່ຂອງເຮົານີ້ ຊຸມເພິ່ນຊິໄດ້ໄປໝົດມື້. ໂດຍ ຫຼາຍດອກໄມ້. ເອົາ ນ້າບ່າວຊ່ອຍ 100,000 ເລີຍເດີ. ຂອບໃຈ. ເຮັດໄດ້ ເອົາ ໂດຍ ໂດຍ ຕົກນຳນະແມ່. ຂອບໃຈເດີ. ເອົາ ມີແຕ່ສູ້ໆ ຂອບໃຈເດີ. ໂດຍ ໂດຍ ມີແຕ່ ຂອບໃຈ ຂອບໃຈ ຂອບໃຈ. ຕັ້ງໃຈຫັ້ນແຫຼະ. ໂດຍ. ຕັ້ງໃຈເຮັດ ຂອບໃຈ ຕັ້ງໃຈຫາ ເຮົາກະ ໂອ້ ຮຽນຫ້ອງໃດແລ້ວລະ? ຫ້ອງໜຶ່ງ. ຫ້ອງ ປ.1 ປ.1 ອ້າຍເດ? ອ້າຍເພິ່ນບໍ່ໄດ້ຮຽນ. ເອີ ບໍ່ໄດ້ຮຽນແລ້ວ. ບໍ່ໄດ້ຮຽນແລ້ວ. ອ້າຍເພິ່ນຈົບແລ້ວ. ເອົາ ມາລົງດອກໄມ້ນີ້. ຈັກປີແລ້ວລະ? 7 7 ປີ. ອ້າຍຈັກປີ? ອ້າຍຈັກປີ? 16 16 17 ແລ້ວ. ໂອ້ ເປັນຜູ້ໃຫຍ່ແລ້ວເນາະ. ເອົາ ໂອເຄ ເຈັບໄດ້. ບັດນີ້ເຮົາກະຊິໄປວຽກຕໍ່ກ່ອນເດີ. ໂດຍ ໂດຍ. ແວະມາທັກທາຍມາ ເຮົາເຫັນແບບເພິ່ນຂະຫຍັນດີຫັ້ນນະ ກໍເລີຍມາອຸດໜູນຊ່ວຍເນາະ. ນີ້ແຫຼະພີ່ນ້ອງເອີຍ ສິນຄ້າກະ ບໍ່ມີກະບໍ່ມີບ່ອນເຮັດກິນດອກ ແຕ່ວ່າຊິຊື້ໄປຝາກເພິ່ນຕໍ່ ເພາະວ່າບໍ່ມີໝ່ອງເຮັດນະ. ເອົາ ມີແຕ່ເຮົາຊິກັບກ່ອນເດີບັດນີ້. ໂດຍ ໂດຍ ສະບາຍດີ. ຂອບໃຈເດີ. ເອົາ ສະບາຍດີລະ. ຂອບໃຈເດີ ຂອບໃຈຫຼາຍໆເດີ. ໂດຍ ໂດຍ ໂອເຄ ກັບກ່ອນເດີບັດນີ້. ໂດຍ ໂດຍ ໄປກ່ອນບັດນີ້ ໂຊກດີ. ໄປ ນ້ອງນິວມາແລ້ວ ຊ່ອຍ ຊ່ອຍ ອຸດໜູນ. ຊິຊ່ອຍເພິ່ນບໍ່? ໂດຍ. ໄປ ຊ່ອຍເພິ່ນ ເຫັນເພິ່ນຂະຫຍັນ. ໝົດແລ້ວບໍ່? ຍັງແລ້ວ. ເອີ ຊ່ອຍ ໝົດ ເງິນບໍ່ຫຼາຍຕິ? ເງິນບໍ່ຫຼາຍ ຄັນຊິເໝົາກະສີ່ຫ້າແສນພຸ້ນ. ໄດ້ແລ້ວ ໄດ້ວະ. ອ່ະ ໂອເຄ ຂໍໂຕເດີນທາງໄປຕໍ່ກ່ອນ ພີ່ນ້ອງເນາະ. ໃຈກະຂອບອົກຂອບໃຈຫຼາຍທີ່ເຂົ້າມາຕິດຕາມເນາະ ແລ້ວກະເປັນກຳລັງໃຈມາໂດຍຕະຫຼອດ. ເອົາ ພໍ້ກັນໃໝ່ ພີ່ນ້ອງເນາະ ຄລິບໜ້າ. ສະບາຍດີເດີ.